ສະບາຍດີ ສະບາຍດີທ່ານຜູ້ຊົມ. ມື້ນີ້ກະມາຣີວິວເຕົາຄືເກົ່າພີ່ນ້ອງ ເຕົາອົບ ຖືວ່າຈົກອອກແລ້ວພີ່ນ້ອງ. ນີ້ຂີ້ມັນ ຂີ້ຖ່ານພີ່ນ້ອງ ຈົກອອກແລ້ວ ແຕ່ບໍ່ໄດ້ຣີວິວ ບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງຊ້ຳ. ນີ້ຖືວ່າຈົກອອກແລ້ວ ໄດ້ກໍປະມານ 10 ປາຍກວ່າສອບພີ່ນ້ອງ. ອັນນີ້ຖືວ່າເຮັດໃໝ່ພີ່ນ້ອງ ປັ້ນໃໝ່ອີກ ໂບກໃໝ່ ອຸດຫຼຸດຄືເກົ່າພີ່ນ້ອງ. ໄດ້ 10 ປາຍສອບວ່ານີ້. ແຕ່ວ່າເຮັດສູດໃໝ່ອີກ ຕອນນີ້ເຮັດແບບປະສົມກັບແກບອີກພີ່ນ້ອງ ມັນຈັ່ງບໍ່ຍະ. ທີ່ແລ້ວຫັ້ນບໍ່ໄດ້ໃສ່ແກບພີ່ນ້ອງ ມັນອາດຈະຍະແດ່ໜ້ອຍໜຶ່ງ ຢາກໂຍດ ມັນຢາກແຕກເດ້ເນາະພີ່ນ້ອງ. ມັນບໍ່ໃສ່ແກບ ຕ້ອງໃສ່ແກບ ໃສ່ແກບໄຄແດ່ພີ່ນ້ອງ ມັນຈະລຽບໆເລີຍ. ພີ່ນ້ອງ ທາງຫູຈູດພີ່ນ້ອງ ທາງຫູຈູດມັນ. ເອົາໄປວັດມຸງເລີຍພີ່ນ້ອງ. ນີ້ພີ່ນ້ອງ ດູດຢູ່. ພີ່ນ້ອງ ບັນຍາກາດກໍເຢັນດີພີ່ນ້ອງ. ນີ້ພີ່ນ້ອງ ແຕ່ວ່າເອົາໄປບັດມຸງໄປເລີຍ ຢ້ານຝົນຕົກພີ່ນ້ອງ. ຊ່ວງນີ້ຝົນອາດຈະບໍ່ແນ່ນອນພີ່ນ້ອງ ຝົນນີ້ມື້ຕົກມື້ບໍ່ຕົກ ຄັນຕົກກໍຕົກບາດດຽວບຶ້ມເລີຍພີ່ນ້ອງ. ຕັ້ງໂຕບໍ່ທັນພີ່ນ້ອງ. ນີ້ເຮົາກໍຈູດມື້ວານພີ່ນ້ອງ ມັນເລີ່ມອອກຄວັນແລ້ວ ທັງຫູແປ້ວນີ້ ນີ້ບໍ່ພີ່ນ້ອງ ເລີ່ມອອກຄວັນແລ້ວ. ໄປວັດມຸງສອງພື້ນເລີຍ. ໄປ ພາໄປເບິ່ງອັນຖ່ານພີ່ນ້ອງ ກອງໄວ້ເມື່ອວານນີ້ ມັນບໍ່ຖືກນ້ຳຝົນບໍ່ພີ່ນ້ອງ. ນີ້ພີ່ນ້ອງ ປົກປະເມື່ອວານ ວັນນີ້ຝົນກໍຕົກພີ່ນ້ອງ. ມີແຕ່ຖ່ານເບິດເລີຍພີ່ນ້ອງ ໄດ້ຈົກຫຼາຍເທື່ອຢູ່. ມີແຕ່ຖ່ານເບິດເລີຍ. ຖ່ານອົບພີ່ນ້ອງ ເຮັດເຕົາອົບກໍຖ່ານອົບ ຄືອົບເປັດອົບໄກ່ນີ້ແຫຼະ ຄັນຊິວ່າກໍໄດ້ເນາະ. ນີ້ພີ່ນ້ອງ ໂອ້ ມີແຕ່ຖ່ານເບິດເລີຍ. ໂອ້ ພີ່ນ້ອງ ຖືວ່າລວມໆນີ້ກໍໄດ້ຢູ່ປະມານ 50 ປາຍສອບພີ່ນ້ອງ ຊິເຂົ້າ 100 ແລ້ວລະ ຊິເຂົ້າ 100 ສອບແລ້ວ. ແຕ່ວ່າຈົກອອກເມື່ອວານນີ້ໄດ້ 10 ປາຍສອບພີ່ນ້ອງ ເຕົາອົບ 10 ປາຍສອບເມື່ອວານນີ້ ບໍ່ໄດ້ຣີວິວໃຫ້ພີ່ນ້ອງເບິ່ງຊ້ຳ ຣີວິວຕອນແລ້ວແລ້ວ. ໂອເຄ ທຸກຄົນ ຄລິບຈະປະມານນີ້ແຫຼະ ຝາກຕິດຕາມຕອນຕໍ່ໄປເດີ. ຂອບໃຈທຸກຄົນທີ່ຕິດຕາມໂດຍມາຕະຫຼອດເນາະ. ຂອບໃຈພີ່ນ້ອງທັງເໜືອທັງໃຕ້ເດີ ທີ່ຕິດຕາມກັນ ມາໃຫ້ກຳລັງໃຈກັນໂດຍມາຕະຫຼອດ. ໂອເຄພີ່ນ້ອງ ຄລິບກໍຈະປະມານນີ້ແຫຼະ ບາຍບາຍທຸກຄົນ ຝາກຕິດຕາມຕອນຕໍ່ໄປ.